ສະບາຍດີພີ່ ທຸກຄູ່ທຸກຄົນ ທຸກໝ່ອງທຸກບ່ອນ. ມື້ນີ້ກໍພົບກັບຊ່ອງແມ່ມີພີ່ນ້ອງເອີຍ ໄດ້ມາສົ່ງສະການນ້ອງຊາຍຢູ່ບ້ານຫ້ວຍຂະຍອງພີ່ນ້ອງ ເພາະວ່າເພິ່ນກໍໄດ້ເສຍຊີວິດຢູ່ແຂວງຈຳປາສັກພຸ້ນແຫຼະພີ່ນ້ອງເອີຍ ຢູ່ບ່ອນເພິ່ນໄປປູກໝາກກາເຟ. ແຕ່ສົບເລີຍເອົາຂຶ້ນມາຢູ່ບ້ານ ບ້ານຫ້ວຍຂະຍອງ ເສຍຊີວິດແຕ່ມື້ວານເດີພຸ້ນລະ ຫາກໍຊິສົ່ງສະການມື້ນີ້. ອາຍຸເພິ່ນກໍ 20 ກວ່າປີແລ້ວພີ່ນ້ອງເອີຍ. ໄດ້ເຖິງເວລາທີ່ສົມຄວນແລ້ວ ຊິໄດ້ເຄື່ອນສົບ. ເຄື່ອນສົບເພື່ອເຂົ້າພິທີ ອັນເສຍຢູ່ບ້ານອື່ນກໍເລີຍເອົາເຂົ້າບ້ານບໍ່ໄດ້ ກໍເລີຍເອົາມາຖຽງນາພີ່ນ້ອງ ຖຽງນາເພິ່ນຫັ້ນ. ບໍ່ຮູ້ວ່າເກີດສາເຫດຕາຍແບບໃດພີ່ນ້ອງເອີຍ ແຕ່ວ່າເພິ່ນນອນແລ້ວໄປເລີຍ ກໍຈັ່ງວ່າໄດ້ຍິນວ່າແນວນີ້ລະ. ໄປເຮັດສວນກາເຟຢູ່ປາກຊ່ອງບໍລິເວນພຸ້ນແຫຼະ. ຍັງໄຄແດ່ເນາະພີ່ນ້ອງ ຍັງໄຄແຕ່ວ່າອັນຖຽງນາກະຢູ່ຫົວບ້ານ ຫຼືວ່າໃກ້ບ້ານແດ່ ມີຟືນມີໄຟແດ່ ຄັນບໍ່ມີຟືນມີໄຟແດ່ ພໍແຮງພີ່ນ້ອງເອີຍ ຊິລຳບາກ. ຍັງດີແຕ່ວ່າຖຽງນາເພິ່ນແຄມບ້ານ ເຂົາເຈົ້າບໍ່ໃຫ້ເອົາເຂົ້າບ້ານ ກໍເລີຍມາງານຢູ່ຖຽງນາ ງານສົບ ຈັດງານສົບຢູ່ຖຽງນາ. ເອີ ກໍມີແຕ່ລົດໄດ໋ພີ່ນ້ອງ ປະມານ ຮອດແລ້ວພີ່ນ້ອງ. ຮອດປ່າຊ້າແລ້ວ. ມັນກໍຫຼາຍເຕີບ. ລົບໄດ້ກັນງ່າຍ ຄູບາໃຊ້ກຳໄດ້ ລົບເກັ່ງໄດ້. ໄປບໍ່ກັບ ຫຼັບບໍ່ຕື່ນ ຟື້ນບໍ່ມີ ໜີບໍ່ພົ້ນ ຄືຄວາມຕາຍ. ກຳລັງວາງຖົງເຢັນ. ວາງເຄື່ອງ. ບໍ່ໄດ້ເລີຍ ມາຖ່າຍທຳມັນຢູ່ບ້ານເຮົາ ແລະ ຂອງປະເພນີລາວເຮົາກໍສ່ຳນີ້ແຫຼະພີ່ນ້ອງເອີຍ. ມົນເດີແມ່ຂາວເດີ ແມ່ຂາວ ຍັນ ຍັນ ເສຍຊີວິດກໍໄດ້ມາສົ່ງກັນສ່ຳນີ້ ມື້ສຸດທ້າຍທີ່ຄວາມເປັນຄົນເນາະພີ່ນ້ອງເນາະ. ໜຶ່ງ ສອງ ໜຶ່ງ ສອງ. ໄດ້ ໄດ້. ມາສົ່ງລູກສົ່ງນ້ອງ ຍາດຕິພີ່ນ້ອງ ຜູ້ເປັນໝູ່ເປັນຄູ່ກັນ. ມາສົ່ງຄັ້ງສຸດທ້າຍ. ຂຶ້ນສະຫວັນເດີ ລຽນເດີ ບາດ ເກີດດີສົງສຸກ ຢູ່ເປັນເທວະດາຢູ່ຊັ້ນຟ້າພຸ້ນແຫຼະ. ລິບນີ້ກໍເຮົາກໍຊິໄດ້ຈົບພຽງເທົ່ານີ້ເດີພີ່ນ້ອງເອີຍ. ຝາກກົດໄລກົດແຊກົດຕິດຕາມຊ່ອງແມ່ມີນີ້ເດີ ເປັນກຳລັງໃຈເບິດທຸກຜູ້ທຸກຄົນ. ຝາກຊ່ອງແມ່ມີ ຕິດຕາມແມ່ມີ ພໍໄດ້ມີແຮງກຳລັງໃຈເຮັດຄລິບຕໍ່ໄປ. ສະບາຍດີ.